ປະນະຍິໂກ ປັດຈະຕັງ ເວທິຕັງ. ສະບາຍດີ ສະບາຍດີພີ່ນ້ອງ ນ້ອງສາຍແວວທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ ທັງພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຮັລໂຫຼ ໂອລາ ມື້ນີ້ກໍເຈີກັນ EP 2 ເນາະພີ່ນ້ອງເນາະ ຢູ່ບ້ານເນາະ ກໍຄືວ່າມາໃສ່ບາດນີ້ແຫຼະ ເຊິ່ງວ່າມາກັບປ້າໆ ແລ້ວກະແມ່ ແລ້ວກະຫຼານໆ ຫຼານຄົນດຽວລະພີ່ນ້ອງ. ແມ່ກີ້ໄຫ້ນຳ ບາງກີ້ຫັ້ນຢາກມານຳ ແຕ່ວ່າບໍ່ໃຫ້ມາ ເພາະວ່າແມ່ເພິ່ນບໍ່ມາ ຢ້ານເພິ່ນດື້ເນາະ. ສະບາຍດີປ້າ. ສະບາຍດີ. ເອີຍ ມີແຕ່ຜູ້ຖືມືຖື. ສະບາຍດີນ້ອງ. ສະບາຍດີ. ກະຊິໃຫ້ເບິ່ງມື້ນີ້ ພິເສດ ພິເສດເນາະພີ່ນ້ອງເນາະ ຈະໃຫ້ດູຮອບໆ. ໂອ້ຍ ໄປນັ່ງໃສວະນີ້ ຄືຊິເຕັມເບິດແລ້ວ ເຕັມເບິດແລ້ວ. ນັ່ງໃສໄດ້ແດ່? ເອົານີ້ໃສ່ຕັກກະຊິໄດ້ບໍ່? ບໍ່ນັ່ງ ບໍ່ນັ່ງ ບໍ່ຮູ້ວ່າຊິໄດ້ຍິນສຽງນ້ອງບໍ່ເນາະ ມີຕັ້ງແຕ່ວ່າ ແບບບໍ່ວ່າກັນເນາະພີ່ນ້ອງເນາະ ເປັນງານວັດກະຈະໄດ້ຍິນແຕ່ສຽງແບບນີ້. ແບບແຕ່ເນາະ ຄວາມເຊື່ອຂອງອອກຕົນຍາດໂຍມ ນີ້ ອັນນີ້ເປັນຄວາມເຊື່ອ ແລ້ວກະມີຫຼາຍໆຜູ້ຫຼາຍໆຄົນເນາະ ເພິ່ນກະໄດ້ ໂຮມຄາມບໍ່ແມ່ນເຕັມແລ້ວວະ? ແມ່ອອກມຸກລາບໍ ລູກຂອງແມ່ອອກ ລ່າສຸດ ເນາະ ເພິ່ນກະໄດ້ຊ່ວຍມາເປັນປັດໄຈ ຄາໂຄເນາະພີ່ນ້ອງເນາະ ກະເລີຍວ່າມາຊະ ແລ້ວກະມີຫຼາຍໆຄົນ ແລ້ວກະມີທັງພໍ່ອອກ ທີ່ຈິງກະນອນນາຫັ້ນແຫຼະ ລູກບ້ານຫຼານເມືອງເຮົານີ້ແຫຼະ ທີແລກເພິ່ນກະ ເອົາເປັນວ່າໃຫ້ຄູບາໂຄແທນ ໃຫ້ຄູບາໂຄແທນ ບາງທ່ານກະຊິອ່ານບໍ່ເບິດ ແຕ່ກະຈັ່ງຄ່ອຍຊິແຈກໃຫ້ໃໝ່ນຳຫຼັງເນາະ ແຕ່ກະມີຫຼາຍຄົນໄດ້ອອກຕົນຍາດໂຍມ ແລ້ວກະມີທັງແມ່ອອກນ້ອຍ ລູກຂອງພໍ່ໄພແມ່ຫວີເຮົາ ເພິ່ນກະໄດ້ຮ່ວມມາ ກະເປັນປັດໄຈ 50,000 ກີບ ກະຜ່ານບັນຊີ ແລ້ວກະມີທັງສັດທາ ຈັ່ງໃດບາດນີ້ ກະຈຳບໍ່ໄດ້ ກະເປັນຈຳນວນ 200,000 ກີບ ໄປຫາສາດແລ້ວບາດນີ້ ຫຼາຍໆ ຈຳບໍ່ໄດ້ ຈຳບໍ່ໄດ້ ຄັນໄປເຂົ້າບັນຊີແລ້ວກະຊິຮູ້ວ່າມີໃຜແດ່. ເອີຍ thank you ວານນີ້ໄປຊື້ຕົ້ນ ແຕ່ວ່າເອົາເມືອນຳບໍ່ໄດ້ ກະເລີຍວ່າໃຫ້ນ້ອງຖືມາໃຫ້. ເພາະວ່າເຮົາເຮັດ ນັ່ງໃສ່ ເຮົາຢາກໄດ້ ໂດຍທີ່ເຮົາເຮັດແລ້ວ ອອກຕົນຍາດໂຍມບໍ່ຮູ້ ຄະນະສົງບໍ່ຮັບຮູ້ ກະຊິເຮັດໄປເພື່ອຫຍັງເນາະ ບໍ່ແມ່ນເຮັດໃສ່ກະເປົາເຈົ້າຂອງເດີ. ສະນັ້ນແຫຼະ ຫຼາຍໆຄົນ ອັນນີ້ກະເວົ້າເຜື່ອໄວ້ ຢ້ານວ່າ ໂອ້ຍ ແມ່ນຕິ ມີບັນຊີໂອນເຂົ້າໄປແລ້ວກະແລ້ວ ຈັດແລ້ວຈັດ ນີ້ແຫຼະສິ່ງທີ່ຄູບາອາຈານໄດ້ເຄີຍໂພສລົງເນາະ ໄປເອົາຫວາ ຢາກໃຫ້ອອກຕົນຍາດໂຍມ ໄປຫາເອົາ ຫຼືວ່າມີຢູ່ແລ້ວ ສະລິບການໂອນແຫຼະ ໂພສລົງໃຕ້ຄອມເມັນ ໃຫ້ເຮັດນຳກັນ ເພາະວ່າເປັນຫຍັງທີ່ເຮັດຈັ່ງຊັ້ນ ເພື່ອຄວາມໂປ່ງໃສຂອງໂຍມ ເຖິງວ່າຄູບາອາຈານຊິບໍ່ໄດ້ ຊິໄດ້ນັ່ງຢູ່ບໍ່ພີ່ນ້ອງ? ແຕ່ເຮົາມີຢູ່ໃນຫັ້ນແລ້ວ ທາງຄູບາອາຈານເຮົາເອງ ມາແຕ່ນາກະຊ້າພໍແຮງເນາະ ຍ້ອນວ່າທາງຍາກຫຼາຍ. ໂອ້ຍ ຕອນນີ້ກໍໃສ່ແລ້ວນະພີ່ນ້ອງ ບໍ່ຄຶ່ງດອກ ມີແຕ່ວ່າບໍ່ໃຫ້ເຂົາເຫັນດອກ ໃຫ້ເຫັນຜູ້ອື່ນຊະ. ມື້ນີ້ເກັບບັນຍາກາດໃຫ້ ແນວໂຮມບໍ່ ໃຫ້ເບິ່ງຫັ້ນນະ ພໍ່ບ້ານບໍ່ເນາະ ເພາະວ່າສຽງກະດັງ ຢູ່ໃນສາມຄົນເຂົາ ເພາະວ່າສຽງກະດັງ ຄັນວ່າເວົ້າໜ້າຈະບໍ່ໄດ້ຍິນ ທີ່ວ່າວັນເພິ່ນຊິປັດຈຸບັນໃດ ໂອ້ຍ ຜູ້ບ່າວ ວັນທີ 26 ເອົາຜູ້ບ່າວ ເຈົ້າຄືຫຼໍ່ແທ້ ເບິ່ງ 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 ສະບາຍດີ ຄົນຫຼໍ່ ເຈົ້າຊື່ຈັ່ງໃດ? ຮະ? ເພິ່ນເວົ້າພາສາອີ່ຫຍັງເນາະບາດນີ້? ເວົ້ານຳເພິ່ນນະຕິ ທຳບຸນນຳເພິ່ນຢູ່ບ້ານເຮົານີ້ແມ່ນມື້ 7 ຄ່ຳ ຖ່າຍນີ້ພໍຊິເອົາເກີບມາໃຫ້ເດີ 8 ຄ່ຳກໍໃສ່ບາດປົກກະຕິ ຄົນຫຼໍ່ເວີຍ ຄົນຫຼໍ່ກໍບໍ່ປາກ ຢູ່ໃນວັດ ວາອາຮາມຂອງເຮົານີ້ເນາະ ສາມຄົນ ສີ່ຄົນ ເພື່ອ ຂະຍ້ອນເນາະລູກ ແມ່ກໍຍັງສວຍເນາະ ແມ່ສວຍ ສະບາຍດີ ຄົນສວຍເດີ ຂອງພະອາຈານໃຫຍ່ເນາະ ເພິ່ນໄດ້ມາ ໂອ້ຍ ສະໄປໃສ່ບາດດູ ເບິດທຸກໆຄົນເນາະ ຊິກ່ອນຜູ້ໃດແດ່ ໃສ່ ໃສ່ຂອງລູກກ່ອນ ຜູ້ມີຫຼາຍ ຜູ້ໃດຫຼາຍແດ່ເນາະ ມັນກໍຈັ່ງ ບໍ່ເຖິງ ບໍ່ຈາ ທີ່ມີຄວາມ ບາດເຂົ້າເຮົາກ່ອນຂຶ້ນບາດ ແຕ່ນີ້ຫາຄວາມຫວັງມັນກໍບໍ່ທຳມະດາເນາະ ບາງເທື່ອເຮົາໄດ້ແຕ່ນັ້ນໄປ ອັນຍັງໃສ່ແດ່ ອັນນີ້ຍັງຂະໜົມເດ້ ນ້ຳ ຄ່າລົດຄ່ານ້ຳມັນເນາະ ຂີ່ລົດຈັກກໍບໍ່ຮອດ ນ້ຳຢາດຫວາ ນ້ຳຢາດບໍ່ຫາ ຂີ່ລົດທຳມະດາກໍບໍ່ຮອດເນາະ ລູກເຂົານ້ຳຢາດກໍ ຄັນວ່າລົດມີບໍ່ ຫຼືວ່າລົດສ່ວນຕົວ ລົດທຳມະດາກໍຄືລົດຈັກເນາະ ກາບຖານເວົ້າ ຈັ່ງຊັ້ນກໍຖືວ່າແຈ້ງໃຫ້ພໍ່ແມ່ພີ່ນ້ອງເຂົ້າໃຈນຳເນາະ ຫຼາຍທີ່ສຸດນີ້ກໍຂໍໃຫ້ພອນ ບ້ານເມືອງເຮົາມີຄວາມຢູ່ເຢັນເປັນສຸກຕະຫຼອດໄປ. ຕອນນີ້ກໍນ້ອງກໍຊິມາເກັບອັນນີ້ຊ່ອຍເພິ່ນເນາະ ໃຫ້ປ້າຈັບກ້ອງໃຫ້ໂດຍ ໂດຍ 100,000 ກີບ ແລ້ວກະທາງຄອບຄົວຂອງພໍ່ອອກສຳລານ ແມ່ອອກໂຍດເນາະ ໂອ້ຍ ໃຜເນາະສຳລານເນາະ ໃຜເນາະໂຍດ ເກັບຂະໜົມ ກໍຢູ່ບ້ານເຮົານີ້ແຫຼະ ໃນທາງພາກເໜືອເນາະ ພໍ່ລູກຂອງພໍ່ຫຍັງລະ ພໍ່ຫຼ້າແມ່ເນື່ອງ ພໍ່ຫຼ້າແມ່ເນື່ອງ ເພິ່ນກໍຮ່ວມໂມທະນາ ເປັນປັດໄຈໃນ 50,000 ກີບ ແລ້ວກໍມີທາງຄອບຄົວຂອງພໍ່ຫຼວງແມ່ສັນ ກໍໂມທະນາເປັນປັດໄຈ 50,000 ກີບ ກໍມີທັງສັດທາຄອບຄົວພໍ່ຄັງແມ່ໄຂ່ ກໍໂມທະນາເປັນປັດໄຈມາ 100,000 ກີບ ກໍມີທາງຄອບຄົວຂອງພໍ່ອອດແມ່ໄມ້ ກໍໂມທະນາເປັນປັດໄຈມາໃນ 50,000 ກີບ ແລ້ວກໍມີທາງສັດທາຄອບຄົວພໍ່ແອງແມ່ສອນ ກໍໂມທະນາເປັນປັດໄຈມາ 100,000 ກີບ ແລ້ວກໍມີທາງຄອບຄົວຂອງພໍ່ລົມແມ່ນາງ ກໍໂມທະນາເປັນປັດໄຈມາ 100,000 ກີບ ແລ້ວກໍມີທາງສັດທາຄອບຄົວ ໜ້າມັນປິດແລ້ວນະ ປິດ ໂດຍ ໄດ້ຢູ່ ຈ້ຳໜ້າຈໍມັນກໍຂຶ້ນ ມືໃໝ່ ມືໃໝ່ ໃຫ້ ມືໃໝ່ ເຮັດບໍ່ເປັນ ບໍ່ຊິນ. ແລ້ວກໍມີທາງສັດທາຂອງແມ່ອອກ ຄັນຕາວັນບອກ ຄັນບໍ່ຖືກບໍ່ຕອບກໍຂໍໂທດນຳເດີ ກໍໂມທະນາເປັນປັດໄຈ 50,000 ກີບ ກໍມີທາງສັດທາຄອບຄົວພໍ່ເສີຍແມ່ບົດ ເພິ່ນກໍໄດ້ໂມທະນາເປັນປັດໄຈ 60,000 ກີບ ກໍມີທາງສັດທາຄອບຄົວພໍ່ອອກນ້ອຍ ມາກັບແຟນຈັ່ງໃດ ຖາມປ້າຕິວ່າມາກັບແຟນບໍ່ ມາກັບໃຜແດ່ ໂມທະນາສາທຸນຳເນາະ ສັດທາຂອງເພິ່ນຍາດໂຍມ ແລະກະເຮົາກະຊິໄດ້ມາແຈ້ງ ແລະກະແມ່ເນາະ ກະແມ່ແດ່ ສ່ວນທີ່ເຮົາໄດ້ແຜ່ໄປມື້ນີ້ ລວມເບິດ ທັງຢູ່ໃນບັນຊີຂອງຄູບາໂອນຜ່ານບັນຊີນີ້ມີຢູ່ 300,000 ກີບ ສະເພາະມື້ນີ້ເນາະ 300,000 ກີບ ແຕ່ກະລວມທັງໝົດນີ້ ເວົ້າເປັນເນາະ ແມ່ນ ສະໄປຢາກເກັບບໍ່ ສະໄປເດ້ ເກັບຊ່ອຍເອື້ອຍຕິ ລວມທັງເບິດນີ້ກະເປັນຈຳນວນປັດໄຈ 900,000 ເຕັມເລີຍ ໂອ້ຍ ບໍ່ແມ່ນ ຂໍໂທດ 9 ລ້ານ 8,900,000 ໂອ້ຍເນາະ ຄືເພິ່ນຢາກເວົ້າ ໄດ້ເງິນໝົດໄດ້ຫຼາຍ ເພິ່ນມາແຈ້ງຍອດ 800,000 ວ່າຊັ້ນ ໂອ້ຍ ໂຕ 2 ລ້ານເອົາໄປໃສ ໃສ່ກະເປົາ ໂອ້ຍ ບໍ່ແມ່ນເດີ ຂໍໂທດນຳ ເວົ້າຜິດ ໃສ່ບາດເດີລູກເດີ ໃສ່ບາດ ເງິນນັ້ນ ກະຍັງຢູ່ບໍ່ຫຼາຍບໍ່ໜ້ອຍເນາະ ບາດໜ້ອຍນີ້ຕອນນັ້ນເຮັດໃສ່ເງິນ ແມ່ນ ບັດນີ້ກະເຮັດໃສ່ເຂົ້າ ກະເລີຍວ່າຄືວ່າໃສ່ໜີ້ເນາະ ບັດມາໄດ້ຮ້ອຍ ເຮົາມາກິນຫຼາຍເດີເນາະ 650,000 ແລ້ວກະເສົາຕົ້ນ 180,000 ໃຫ້ພໍ່ອອກມາໄລ່ເບິ່ງວ່າເງິນ 2,900,000 ຊິໄດ້ ຈະຫຼາຍຄົນປານໃດກະໃຫ້ໃສ່ແຕ່ໃບດຽວ ໃບໜ້ອຍໃບໃຫຍ່ກະໃຫ້ໃສ່ໃບດຽວເນາະ ເພາະວ່າຈະນັບວ່າມີຄົນມາເທົ່າໃດ ເຮົາມາໄລ່ເບິ່ງບໍ່ ວ່າຊິໄດ້ຈັກດອກນະ ວ່າສົມມາພາຄວນບໍ່ ໃຫ້ໄປໄລ່ເບິ່ງນຳກັນ ເວລາຄູບາມາຕັ້ງແລ້ວ ເຫັນບໍ່ ຈັກໜ້ອຍຊິວ່າ ໂອ້ຍ ເງິນ 2-3 ລ້ານ ບັດມາໄດ້ດອກໄຟ ປ້າໄດ້ເຮັດເຂົ້າຕົ້ມຢູ່ບໍ່? ເບິ່ງລາຄາມັນນຳ ຄ່າໃຊ້ຈ່າຍມັນນຳ ກະບໍ່ຫຼາຍ ຄ່າໃຊ້ຈ່າຍກະຄືໄດ້ເຄື່ອງມາແລ້ວ ເຮົາໂອນໄປໃຫ້ຕາມຈຳນວນຂອງລາຄາຂອງວັດຖຸ ແລ້ວກະເພິ່ນກະມາໄລ່ເອົາຄ່າແພັກນຳເຮົາອີກ ເພິ່ນແພັກໃສ່ກ່ອງຫັ້ນ ເພິ່ນກະໄລ່ເອົາ ຄືຫວ່າງໜຶ່ງນີ້ກະເອົາ 36,000 ຄ່າແພັກ ແລະ ຄ່າຝາກ 25,000 ກໍ 29,000 ນັ້ນ ອັນນັ້ນເປັນຄ່າໃຊ້ຈ່າຍເດີ ແຕ່ນ້ຳມັນບໍ່ໃຫ້ກ່ຽວ ຄູບາຢາກໄດ້ ຄູບາກໍປະກອບສ່ວນ ຄົນໄທເອີ້ນຫຍັງ ເຂົ້າຕົ້ມມັດແມ່ນບໍ່? FC ຝັ່ງໄທ ເພາະວ່າ ເພາະວ່າຖ້າເຂົ້າຕົ້ມຊື່ໆ ແມ່ນຈະເປັນ ເຮົາເອີ້ນເຂົ້າປຽກ ເພາະວ່າເຮັດດ້ວຍໃຈບໍລິສຸດ ຢາກໄດ້ໃສ່ວັດໃສ່ວາ ເອົາຕົ້ນຫຍ້າໂຍງຍ່າງມາ ກະຊິບໍ່ມືດ ບໍ່ໄດ້ຢຽບ ບໍ່ໄດ້ຕົກຂີ້ຕົມເນາະ ບໍ່ໄດ້ຕົກຂີ້ຕົມ ເພື່ອຫຼຸດຜ່ອນຫຼາຍໆຢ່າງ ມັນໃຫ້ຄວາມສະດວກຂອງຕົນຍາດໂຍມ. ອັນນີ້ກະຊິຂໍແຈ້ງການເນາະ ກິດຈະກຳເຮົາໃນມື້ແລງ ກະມີທັງ ອາລົມເພິ່ນ ກະ ຊິໄດ້ນຳເອົາໜ່ວຍງານສິລະປະ ລູກຫຼານ ທັງ ມສ ແລະກະປະຖົມເນາະ ກະຊິໄດ້ເຂົ້າມາ ເຮົາເຂົ້າມາຢູ່ມາຢອດ ເຮົາເບິ່ງອີ່ພໍ່ອີ່ແມ່ເຮົາເຂົ້າມາເດີ ເຂົ້າມານຳກັນ ຖ້າວ່າຝົນບໍ່ຕົກເນາະ ປ້າຈັບກ້ອງເປັນ ຖ້າວ່າຝົນບໍ່ຕົກກະມານຳກັນເດີ ມາເບິ່ງ ແລ້ວກະຊິມີທັງ CNC ແລ້ວກະມີທັງໂຄມໄຟເດີ ອັນທີ່ໂຄມໄຟນີ້ກະມີຫຼາຍໆຄົນເພິ່ນກໍຮ່ວມຕໍ່ຍອດມາ ມັນດັບແລ້ວ ມັນດັບແລ້ວ ກະ ມີທັງ ອອກເສເນາະ ຕອນບໍ່ທັນໄດ້ໄດ້ເນາະ ກະຈັບກ້ອງໃຫ້ພວກອ້າຍໆເອື້ອຍໆ ກະມັນຄືວ່າດັບ ແຕ່ວ່າຊິໄດ້ ເພິ່ນກະອະນຸໂມທະນາມາເປັນປັດໄຈ 60,000 ແລ້ວກະ ເສຍດາຍເນາະ ມື້ນີ້ປ້າມອນບໍ່ໄດ້ມານຳ ແມ່ນ ມີທັງພໍ່ອອກຕາ ເພິ່ນໄປຢູ່ ເພິ່ນໄປຢູ່ຢູໂຣບໄດ໋ ເພິ່ນກະຍັງຊ່ວຍເຮົາຄືກັນໄດ໋ ເພິ່ນໄປຢູ່ເບວກຽ ເພິ່ນທຳອິດວ່າຍັງເພິ່ນຜູ້ດຽວເນາະ ເພິ່ນກະອະນຸໂມທະນາເປັນປັດໄຈ 100,000 ກີບ ອີ່ພໍ່ອີ່ແມ່ເຮົາ ປ້າເດ້ ປ້າບໍ່ຂາຍບໍ່? ອັນນັ້ນກະເພິ່ນອະນຸໂມທະນາຊ່ອຍໂຄວ່າຊັ້ນ ຈັ່ງໃດກະຊິໄດ້ລວບລວມ ລວບລວມເງິນໃນບັນຊີ ແລ້ວກະຊິໄດ້ເອົາອອກມາເນາະ ເອົາອອກມາ ມາໃຊ້ມາຈ່າຍເພື່ອສ້າງສາວັດວາເຮົານີ້ແຫຼະ ຈັ່ງໃດກະຢ່າພາດເດີ ໂຮມວ່າຊັ້ນ ບໍ່ໄດ້ເອົາມາໜ້ອຍດອກ ແຕ່ກະບໍ່ຫຼາຍເກີນໄປ 108 ໜ່ວຍ. ໂອ້ຍ ເຮັດຈັ່ງໃດເນາະ ມັນຊິເບິດ ເອົາໄວ້ທີ່ຄັນຢາ ເຮັດຈັ່ງໃດເນາະ ຊິເບິດບາດນີ້ ດຽວຈັ່ງເອົາ ຈັ່ງມາເອົານຳຄູບາມາ ສິ່ງທີ່ຄູບາອາຈານເຮັດໄປ ວ່າຢາກໄດ້ບໍ່ ໂອ້ຍ ຢາກໄດ້ ຢາກໄດ້ໃສ່ຖົງບໍ່ ບໍ່ແມ່ນ ຢາກໄດ້ເພື່ອມາສ້າງມາສາ ອີ່ພໍ່ອີ່ແມ່ເຮົາອອກຕົນຍາດໂຍມຮ່ວມໂມທະນາ ໂອ້ຍ ຂະນ້ອຍບູຊາໂຄມເດີ ກະໂມທະນາ ສ່ວນທີ່ປັດຈຸປັດໄຈເນາະ ທີ່ໄດ້ມາ ແລ້ວກະອອກຕົນຍາດໂຍມ ເພິ່ນຊ່ອຍມາ ໄປຊື້ມາແລ້ວ ເປັນຫຍັງຄືແຜ່ໄດ້ ໄດ້ຊື້ຫຼາຍປານນັ້ນ ເປັນຫຍັງຄູບາຄືບໍ່ເອົາແຜ່ມາ ມາສ້າງມາສາໂລດ ອັນນັ້ນກະໄດ້ ແຕ່ເຮົາຢາກຕໍ່ຍອດຂຶ້ນໄປເດ້ ຢາກຕໍ່ຍອດຂຶ້ນມາ ຄວາມພູມໃຈ ໜຶ່ງສອງມາກະເນາະ ຄັນບອກວ່າເຮົາໄດ້ໂຄມມາປ່ອຍແມ່ນບໍ່ ມາເປັນການ ຫຍັງລະ ໃສ່ໃນບາດ ສີສັນເນາະ ເກັບໄປຫຍັງໃສ່ ໄປອີກໄດ໋ ມັນກະຊິເບິ່ງ ແມ່ນ ໃສ່ເຂົ້າຕົ້ມຂະໜົມລູກເດີ ເອົາໝາກຖົ່ວໃສ່ຕາ. ພີ່ນ້ອງ ຕອນນີ້ກະກັບມາເຮືອນເປັນທີ່ຮຽບຮ້ອຍແລ້ວເນາະ ໃສ່ບາດແລ້ວຮຽບຮ້ອຍແລ້ວ ກັບມາກະຄືໄດ້ປ່ຽນເສື້ອແລ້ວ ລືມ ບັດນີ້ລືມປິດຄລິບພີ່ນ້ອງ ກະຕ້ອງມາປິດຄລິບຕໍ່ເນາະ. ສຳລັບຄລິບນີ້ແມ່ນຈະຂໍລາພີ່ນ້ອງໄປກ່ອນ ຢ່າລືມກົດໄລ ກົດແຊ ແລ້ວກະເປັນກຳລັງໃຈ. ບາຍບາຍ ສະບາຍດີ.